ຈົນແຊ່ໝົດເຈົ້າເຮືອນ. ຫຼັງນັ້ນໃດ ເພິ່ນຢູ່ກັບໃຜດ້ວຍ? ກັບຜົວເມຍ ກໍມັນບໍ່ມີຫຍັງ ລົດໄຖກໍບໍ່ມີ ລົດຈັກກໍບໍ່ມີ. ບໍ່? ຄວາມທຸກ. ຕາຍ ພໍແລ້ວນີ້ເນາະ ໄຮ່ນາຕາກ້າກໍບໍ່ມີ. ບໍ່. ເຮັດໄຮ່ຄືເຮົາເຮັດ. ເຮັດໄຮ່. ທາງໄຮ່ທາງ. ມາພີ່ນ້ອງ ເປີດຄລິບເປີດພາບມີບາດນີ້ ພ້ອມກັບສະພານເນາະ ສະພານແຂວນ. ເອົາ ລົງເລງ ລົງເລງຢູ່ ລະວັງໄດ໋ ຕາລາຍຕົກນີ້ແຮງເດ້ນະ. ວ່າເຮົາແນມມາພຸ້ນ ພໍຍົກລະດັບຂຶ້ນເດ້ພີ່ນ້ອງ. ໂອ້ ເພິ່ນເຮັດຂົວໄປຈັກໜ່ອຍເນາະນະເນາະ. ເອົານະ ເອົາ ເພິ່ນແປງທາງນະ ອັນນີ້. ແຕ່ວ່າລົດຈັກນີ້ມາໃນນີ້ພີ່ນ້ອງ ເບິ່ງນີ້ ຂີ່ນີ້ເດ້ ດີກ່ອນ ຢ້ານເດ້. ໂທ້ ບໍ່ຢ້ານບໍ່? ບໍ່ຢ້ານບໍ່? ໂອ້ ເພິ່ນລຶ້ງເດ້ເນາະ. ປ້າ ພຸ້ນລົດແກໄມ້ມິກ. ອັນນີ້ນີ້ ເອົາລົດໄຖມາກໍໄດ້ບໍ່ນີ້ນະ? ໄດ້ຄືກັນບໍ່? ເບິ່ງນີ້ພີ່ນ້ອງເອີຍ ເບິ່ງ ບໍ່ຕູນຊູມອີກນີ້ ລົງໄປລ້າງບໍ່ນະເນາະ. ຕັດໄມ້ມິກໄດ້ພີ່ນ້ອງ. ທາງໃນນີ້ເປັນບ້ານອັນນັ້ນບໍ່ ບ່າວ? ບ້ານນາມ່ວງບໍ່? ແມ່ນ ໝູ່ບ້ານຂ້າງໜ້ານີ້. ຫຼາຍໝູ່ບ້ານຢູ່ຊັ້ນເນາະ. ລົບທາງດຽວກັນ ລົບທາງດຽວກັນ ລົບທາງດຽວກັນ. ມັນບໍ່ອຽງບໍ່? ຢ່າມັນອຽງກະ ໂອເຄ ອ້າຍ ໂອເຄ. ເອີຍ ເຮືອຫາປາ. ໂອ້ ຫົວອີນາກລົງມານຳເດີນະ ນີ້ ເຮັດ ເຮັດ. ໃຜຈອດລົດຂວາງທາງເພິ່ນນະ ບໍ່ຕູນໄປ. ສະບາຍດີ. ປີບ ລະວ່າເມື່ອກີ້ນີ້ໄປແມ່ໄປໄດ້. ມາຮອບແລກກໍຈອດນັກເລງເລີຍເນາະ. ບໍ່ ມັນອັນນັ້ນເດ້ ມັນແບບວ່າ ກາຕູນ ກະເຮີມຫັ້ນນະລຸງ ເວົ້າກະ ຂໍໂທດຂໍອະໄພນຳຫຼາຍໆ ຂ້ອຍກໍໄດ້. ສະບາຍດີ. ກາຕູນ ຈ້າງເຈົ້າໂດດອາບນ້ຳ. ເທົ່າໃດ? ເທົ່າໃດນະ? 5,000 ກີບ. ໂອ້ຍ ບໍ່ໄກເນາະ 5,000 ກີບ ເວົ້າໄດ້ກະ ເມືອບໍ່ເຫັນເມຍດອກ. ມຶງແນ່ ຊູງບໍ່ຊູງ. ໂອ້ຍ ຕາຍໆ ພີ່ນ້ອງເອີຍ. ວ່າຈະ 5,000 ກີບ 5 ລ້ານ ກໍຍັງບໍ່ເອົາ. ເຮົາກະ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນ. ໂອ້ ຊ່ວງແລງໆເນາະ ບັນຍາກາດ ນຳສະເໜີຄລິບ ທັງບໍ່ຕູນກໍໄດ້ຢູ່ພີ້ ພີ່ນ້ອງເອີຍ ພ້ອມກັບຂົວເນາະ ຂົວສະພານແຂນວ່າຊັ້ນຊະ ດົງເດ້ງ ດົງເດ້ງຢູ່ເບິ່ງນີ້ ເປັນຕາຢ້ານແທ້ໆ ພີ່ນ້ອງ. ເອົາ ບໍ່ຕູນຊິພາພີ່ພານ້ອງເຂົ້າມາອີກໝູ່ບ້ານ ໝູ່ບ້ານໜຶ່ງພີ່ນ້ອງ. ທັງບໍ່ຕູນ ແລະ ທີມງານກໍບໍ່ເຄີຍເຂົ້າຈັກເທື່ອເນາະ ມາຮອດຊ່ວງແລງ ບໍ່ຮູ້ວ່າຊິເປັນຈັ່ງໃດແດ່ແຫຼະ. ທາງເຮົາກໍບໍ່ເຄີຍເຂົ້າມາຈັກເທື່ອ ນີ້ກໍເປັນຄັ້ງແລກເນາະ. ເຂົ້າໄປໃນພຸ້ນຊິມີຫຼາຍໝູ່ບ້ານຢູ່ພີ່ນ້ອງ. ມັນມີບ້ານຫຍັງແດ່ບຸເມື່ອກີ້ນີ້ ກໍຫຼາຍແຍກ ຫຼາຍສ່ວນຫັ້ນນະພີ່ນ້ອງເນາະ. ຢູ່ມຸມທາງນີ້ ເຢື້ອງທາງພີ້ ກະເຢື້ອງເຂົ້າໄປໃນພຸ້ນນັ້ນ ຊິສຸດເຂດເມືອງພະລານໄຊເນາະ ຕໍ່ໄປພຸ້ນພີ່ນ້ອງເອີຍ. ແລ້ວກະງຸ້ງລົງທາງພຸ້ນນີ້ແມ່ນຊິເປັນ ລົດເພິ່ນມາແຫຼະ ຊິເປັນເຂດຕໍ່ກັບເມືອງອາດສະພອນເນາະ. ປ້າ ໄວແທ້ນີ້ ໂອ້ຍ ຮຶບ ຮຶບ ຮຶບ. ໄປ ດຽວລໍເບິ່ງລໍຊົມນຳກັນເນາະ ປ່ຽນບັນຍາກາດ ຫຼືວ່າເຮົາກະໄດ້ພາພີ່ພານ້ອງໄປເບິ່ງເນາະ ໝູ່ບ້ານອີກໝູ່ບ້ານໜຶ່ງ ໝູ່ບ້ານໃໝ່ໆ ພີ່ນ້ອງເອີຍ. ກະກະຈາຍກັນໄປພີ່ນ້ອງເນາະ ເພື່ອວ່າຊິໄດ້ໄປໃຫ້ມັນທົ່ວມັນເຖິງກັບພີ່ນ້ອງຜູ້ເພິ່ນຕົກທຸກໄດ້ຍາກເນາະ ເພື່ອໄດ້ຮັບການຊ່ວຍເຫຼືອພີ່ນ້ອງເອີຍ. ທາງບ່າວຕູນກໍຊິພາພີ່ພານ້ອງອອກປ່ຽນສະຖານທີ່ໃໝ່ໆໄປນຳເນາະ ກະສະຫຼັບສັບປ່ຽນກັນໄປນຳແຫຼະພີ່ນ້ອງ. ໄປ ເດີນທາງເຮົາກໍໄດ້ ຊິເປັນຈັ່ງໃດ ດຽວລໍເບິ່ງລໍຊົມນຳກັນເດີພີ່ນ້ອງເດີເນາະ. ຮະ? ລຸງໝວດຖາມວ່າຄັນຊິໄປນ້ຳມ່ວງຕອນນີ້ນະ ຄືໄປຮອດພຸ້ນນະມືດພໍດີ. ນະຕອນນີ້ແມ່ນບໍ່? ໂດຍ ໄປຮອດຄ່ຳ ໝູ່ບ້ານຂ້າງໜ້ານີ້ເດ້ເສີຍ. ໄປກະຖາມວ່າໄດ້ບໍ່ໄດ້ ແຕ່ບັນຫາຊິໄດ້ຖ່າຍບໍ່? ເຊິ່ງເຮົາບໍ່ເຄີຍໄປຈັກເທື່ອເດ້ນີ້ ພີ່ນ້ອງເອີຍ. ມັນໄກເນາະ. ແມ່ນ ຕອນນີ້ມັນກໍ 4 ໂມງນະ. ສົມມຸດວ່າໄປພຸ້ນຮອດພຸ້ນ 5 ໂມງໄຄຢູ່. ບໍ່ຮອດໄດ້ 5 ໂມງຂ້ອຍວ່າ. ເພາະວ່າເຮົາໄປໄວກະ ໄປເບິ່ງ ເພາະເຮົາກໍບໍ່ເຄີຍນັ້ນຄືກັນ ເພາະວ່າເສັ້ນທາງນີ້ຄື ເພິ່ນບອກວ່າມັນຫຼາຍບ້ານເດ້ ເພິ່ນວ່າ. ແມ່ນ ມັນຫຼາຍໝູ່ບ້ານເດ້ ເພື່ອຮອດນາມ່ວງ. ເພາະວ່າຄືວ່າແລ້ວ ທາງນີ້ມັນເຢື້ອງ ທາງ ຊິສຸດອັນເຂດເມືອງພະລານໄຊແຫຼະ. ໂດຍ ມັນຊິຂຶ້ນໄປທາງເມືອງອັນວ່າ ໄປຕໍ່ເມືອງອາດສະພອນ. ແມ່ນ ເສັ້ນນີ້ນະ ໃຊ້ອັນດິນແລ່ນນະ. ທາງເລກ 10 ບໍ່? ແມ່ນ ບໍ່ ທະລຸອອກທາງເລກ ໄດ້ບໍ່? ໄດ້. ຫາກແຕ່ວ່າແລ່ນນີ້ເຢື້ອງໄປພຸ້ນນີ້ ມັນສຸດກັບພຸ້ນເນາະ. ແມ່ນ ຊິຂຶ້ນພຸ້ນເຮົາວ່າຫັ້ນນະ. ນີ້ຖາມບັກຫຳນີ້ ຫຳ ໄປບ້ານນີ້ບ້ານຫຍັງລະ? ບ້ານໜອງ ບ້ານຫຍັງ? ຜືເນາະລູກເນາະ. ບ້ານດົງຜື. ດົງຜືແລະນ້ຳມ່ວງບໍ່? ບໍ່ລະ ອອກໄປທາງເລກ 10 ພຸ້ນກໍໄດ້ບໍ່ລູກ ຫຼືວ່າກັບມາທາງເກົ່າພີ້? ກັບມາທາງເກົ່ານີ້ແຫຼະ. ເຈົ້າຊິຮູ້ທາງລັດ ເພາະວ່າຕ້ອງຖາມຜູ້ໃຫຍ່. ແມ່ນໆໆ ມັນກໍໄກເຕີບເນາະ. ໂດຍ ມັນກໍບໍ່ໄດ້ໃກ້ເດ້. ເຮັດຖາມພໍ່ລາວນະ ພໍ່ລາວຈັ່ງຊິຮູ້. ພຸ້ນ ຖາມພີ້ກໍຢາກຮູ້ລາວວ່າ. ໄປ ຊັ້ນລຸງໄປຖາມເບິ່ງໄປ. ເອົາ ມາອີກຈຸດໜຶ່ງພີ່ນ້ອງ ເປັນອີກໝູ່ບ້ານໜຶ່ງເນາະ ຊຶ່ງທາງບ່າວຕູນກໍໄດ້ເຂົ້າມາຮອດຈອດເຖິງ ເປັນໝູ່ບ້ານ ໝູ່ບ້ານຫຍັງອ້າຍ? ບ້ານດວນ. ບ້ານລວນ. ບ້ານດວນ ເມືອງພະລານໄຊ. ຈັກຫຼັງຄາເກາະຢູ່ໃນບ້ານນີ້ນະ? 41. 41 ຫຼັງຄາເຮືອນ. ແມ່ນ. ຖືວ່າບໍ່ໃຫຍ່ປານໃດຊັ້ນເນາະ. ບໍ່ໃຫຍ່ແລ້ວ. ສະບາຍດີເດີ ເດີ. ສະບາຍດີ. ເຮືອນເຈົ້າບໍ່ນີ້ນະ? ແມ່ນ. ພາກັນຢູ່ຈັກຄົນນະ? ຜູ້ໜຶ່ງໂພດຢູ່ບ້ານບໍ່ ແລ້ວບັດໃຫຍ່ແລ້ວ ອາຍຸ 6 ປີແລ້ວ ຢູ່ນຳແມ່ເຖົ້າ. ສາມແມ່ລູກນີ້ແຫຼະ. ບໍ່ ພາກັນຢູ່ສາມແມ່ລູກນີ້. ແມ່ນ. ຫາກໍໄດ້ບໍ່ນະ? ຫາກໍໄດ້ ຫາກໍ ຫາກໍ 8 9 ເດືອນ. 8-9 ເດືອນນີ້. ແມ່ນ. ໃຫ້ຫຍັງຫາມ ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍ. ຜູ້ຊາຍ. ອັນລູກກົກເຈົ້ານັ້ນຢູ່ບ້ານນາບໍ່ບໍ່? ແມ່ນ. ໂອ້ ນາບໍ່ໃຕ້ຫຼືນາບໍ່ເໜືອ? ນາບໍ່ໃຕ້ນີ້ແຫຼະ. ນາບໍ່ໃຕ້ນີ້. ແມ່ນ. ລູກສາວຕົວນັ້ນ. ລູກສາວບໍ່ເພິ່ນຜູ້ນັ້ນນະ? ຊ່ວງແລງໆເນາະ ບໍ່ໄດ້ໄປທາງໃດບໍ່ຄູ່ມື້ນີ້? ຊິໄປໃສ? ບໍ່ໄດ້ໄປໃສເນາະ. ມີແຕ່ຢູ່ແຫຼະ. ໂອ້ ຮອດຍາມຖາງໄຮ່ກໍຖາງມື່ນບໍ່ຄືນ. ບໍ່ ເລີ່ມຖາງກັນໄດ້ໜ້ອຍເນາະ. ເລີ່ມແລ້ວ ເດືອນໜ້ານີ້ກໍເລີ່ມ. ເດືອນສອງນີ້ກໍເລີ່ມ. ປູກເຂົ້າບໍ່? ປູກເຂົ້າ. ປູກເຂົ້າ ປູກມັນ. ບໍ່ໄດ້ມີນາເຮັດບໍ່? ມີຢູ່ ແຕ່ບ່ອນມີກໍມີ ຜູ້ມີເຮົາຄັບ ປຸກເບີກໃໝ່ນີ້ກໍຫາກໍເຮັດແບບດິນເທີນຊາແບບນີ້ນະ. ຫາກໍບຸກເບີກນະ ຂຸດເອງ. ນາກໍນາໂນນ. ນາໂນນ. ແມ່ນ. ບໍ່ ຈຸອັນນັ້ນຄົນແຖວບ້ານອັນນັ້ນບໍ່? ແມ່ນ. ບ້ານຫຍັງ? ບ້ານເທີມໃຫຍ່. ເທີມໃຫຍ່ຢູ່ເມືອງເຊໂປນນີ້? ບໍ່ແຫຼະ ບ້ານເທີມໃຫຍ່ຢູ່ອັນນີ້. ເທີມໃຫຍ່ເມືອງພະລານນີ້. ພະລານນີ້ແຫຼະ. ຢູ່ນີ້ເດ້. ແບບວ່າຢືມໄປເນາະ. ເອົາ ພໍດີທາງເຮົາຊື່ບ່າວຕູນເດີ ອ້າຍເດີ. ພໍດີໄດ້ເຂົ້າມາມື້ນີ້ກໍບໍ່ເຄີຍເຂົ້າຈັກເທື່ອ. ແມ່ນ. ຄັ້ງແລກເລີຍນີ້ມານີ້ກະ. ຫາກະນີ້ແຫຼະ ເຫັນແຕ່ໂທລະສັບຊື່ໆ. ເຫັນແຕ່ໃນໂທລະສັບຊື່ໆ. ເຄີຍເຫັນເຮົາຢູ່ບໍ່? ເຄີຍເຫັນ. ບໍ່? ເຄີຍເຫັນໝົດຢູ່ນັ້ນ. ຈື່ຢູ່ບໍ່? ຈື່ຢູ່. ຫ້ວຍ FC ຕົວນີ້ເນາະ ຕິດຕາມຢູ່ເນາະ ໄດ້ເບິ່ງຢູ່. ເບິ່ງຢູ່. ເບິ່ງທາງໃດ? ເບິ່ງແຕ່ຢູທູບນັ້ນແຫຼະ. ອໍ ເຂົ້າຢູທູບ. ເຂົ້າຢູທູບ ຫຼືເຂົ້າຕິກຕັອກ. ມີ ເຟສບຸກ. ມີສັນຍານບໍ່ໃນບ້ານນີ້ນະ? ມີ. ໃຄຢູ່ຊັ້ນເນາະ. ໃນຕິກຕັອກກໍຂຶ້ນ ຢູທູບກໍຂຶ້ນ ເຟສບຸກກໍຂຶ້ນ. ເຫັນຢູ່. ຈື່ຢູ່ບໍ່? ຈື່. ຈຳໄດ້ຢູ່ເນາະ. ຈຳໄດ້. ໂອ້ຍ ໃຊ່ ນັ້ນບ່າວຊິຫອມຫັ້ນເດ້. ຮະ? ບ່າວຊິຫອມຫັ້ນເດ້. ບໍ່ໄດ້ມາເນາະ. ບ່າວຫຍັງອ້າຍ? ບ່າວຊິຫອມ. ບ່າວກີ້ຫອມ. ແມ່ນ. ໃຜເດ້ບາດນີ້? ລາວເຄີຍໄປແຖວບ້ານຈຸດຊຸມໂລໂກ້ຫັ້ນນະ. ຊື່ກີ້ຫອມ. ກີ້ຫອມ. ບໍ່ຮູ້ເດີອ້າຍເດີ ໂຕນີ້ ທາງເຮົາກໍຍັງບໍ່ຈັກຄືກັນ. ເພິ່ນ ພິ່ນເຄີຍເຂົ້າມານີ້ບໍ່? ບໍ່ເຄີຍເຂົ້າ ແຕ່ເຮົາເຫັນໃນໂທລະສັບ. ໂອ້ ນຶກວ່າເພິ່ນມາພີ້ນະ. ເພິ່ນກໍເຮັດຢູທູບຄືກັນບໍ່? ເອີ. ບໍ່ຈັກ ເຮົາກໍໄດ້ເນາະ. ແມ່ນ. ທາງເຂົ້າກໍຈັ່ງແມ່ນຍາກເນາະ. ຍາກແຫຼະ ແບບນີ້ແຫຼະ ຍາມຝົນຕົກນີ້ ປາດ ສຸດເລີຍແມ່ນບໍ່ແຖວນີ້ນະ? ສຸດເລີຍ. ໂອ້ໂຫ ພີ່ນ້ອງ ເພາະວ່າທາງເຂົ້າມານີ້ ບ່າວຕູນກໍບໍ່ໄດ້ຖ່າຍຊ້ຳ ພີ່ນ້ອງເອີຍ. ໃນລະຫວ່າງການເດີນທາງກໍຂຶ້ນມານັ້ນກໍ ປາດໂທ້ ຍາກອີ່ຫຼີ. ຍາກແຫຼະ ເນາະ. ແມ່ນ. ຊ່ວງໜ້າຝົນນີ້ກໍແມ່ນໄປບໍ່ໄດ້ເລີຍນີ້. ບໍ່ໄດ້ແລ້ວ ລອຍໄປແຖວຂີ້ຕົມນີ້ແຫຼະ. ລອຍໄປແຖວຂີ້ຕົມ. ໂອ້ຍ ຊ່າງວ່າແຕ່ບາດ ບ້ານນາມ່ວງອັນນັ້ນ ບໍ່ເຂົ້າອອກທາງນີ້ແຫຼະ. ນາມ່ວງເພິ່ນອອກມາທາງນີ້. ແມ່ນ. ເອີ ໄປພຸ້ນນະ ນາມ່ວງບໍ່? ນາມ່ວງ. ເອີ. ເພາະວ່າເຮົານີ້ແບບເຮົາຢູ່ກາງໆນີ້. ບ້ານລະ ບ້ານດວນ ໃຫ້ພຸ້ນບ້ານເລົາ. ເຂົ້າໄປໃນພຸ້ນນະ ບ້ານເລົາ. ບ້ານເລົາ. ເລົາຊື່ນີ້ບໍ່? ເລົາຊື່ນີ້ແຫຼະ. ນຶກວ່າເລົາສຸລິຍະ ບໍ່ແມ່ນເນາະ. ອໍ ເລົາຊື່ນີ້. ເອີ ເຂົ້າໄປໃນພຸ້ນ ມີຈັກຫຼັງຄາເຮືອນເຂົ້າໄປໃນພຸ້ນນະ? ບໍ່ຈັກເດ້ ເຮົາກໍບໍ່ຈັກຄືກັນ ໃນບ້ານເຂົາບໍ່ໄດ້ນັບ. ຄົນລະໝູ່ບ້ານແມ່ນບໍ່? ຄົນລະໝູ່ບ້ານ. ບ້ານໃຜບ້ານມັນ. ບ້ານໃຜບ້ານມັນ. ໂດຍ. ຊິວ່າຈັ່ງໃດເນາະ. ຜູ້ ເຂົ້າໄປໃນພຸ້ນພີ່ນ້ອງເອີຍ. ລັດອອກໄປນີ້ໄປໃສນີ້? ອອກບ້ານເລົາເລີຍ. ອອກບ້ານເລົາ. ຈາກບ້ານເລົານີ້ໄປທາງໃດຕໍ່? ໄປບ້ານນາກະປົງ. ບ້ານນາກະປົງ. ໂດຍ. ໂອ້ ສັດອອກທາງພຸ້ນກໍໄດ້ບໍ່? ແມ່ນ. ເອີ ອອກເຂດແດງແລ້ວກໍອອກພະລານເລີຍ. ເອີ. ບ້ານນາໝໍ້ ໝໍ້ໃຕ້ ແລະ ໝໍ້ເໜືອ. ໂອ້ ເອີໆໆ ກ່ຽວໄປທາງພຸ້ນນະເນາະ. ແມ່ນ. ຕົວຜູ້ໄປຕັກນ້ຳບໍ່ນັ້ນນະ? ຕັກນ້ຳ. ໂອ້ຍເນາະ ນ້ຳສ້າງກິນຢູ່ຫ້ວຍບໍ່ນີ້ນະ? ນີ້ ຫ້ວຍນີ້ ແຖວຫ້ວຍນີ້ຕິ? ໂອ້ຍ ນີ້ໆ ແລ້ວໃກ້ໆນີ້. ແຕ່ເຮົາລົມກັນດຽວນີ້ກໍຍັງໄດ້ຍິນ. ບໍ່ ໃກ້ໆນີ້ເນາະ. ເອີ. ແຕ່ວ່າແຖວນີ້ນີ້ສັງເກດເບິ່ງຄືບໍ່ມີນ້ຳບາດານເນາະ ມີບໍ່? ມີ. ມີ. ນ້ຳ ມັນຢູ່ລຸ່ມ. ໂອ້ ນ້ຳບາດານມີໂຄງການຊ່ວຍ. ໂອ້ ທາງພາກລັດເພິ່ນມາຊ່ອຍ. ແມ່ນ. ນ້ຳກອກລວມນະ ວ່າແລ້ວກໍນ້ອຍເນາະ. ແມ່ນ. ສອງບ່ອນໄດ້ຢູ່ນັ້ນ ຢູ່ນີ້ບ່ອນດຽວ ແລ້ວຢູ່ພຸ້ນ ຢູ່ລຸ່ມບ່ອນດຽວ. ຜູ້ເຫັນມາເຫັນແລ້ວສະດຸດຕານະພີ່ນ້ອງ ເຮືອນລາວນະ. ປຸກຈັກປີແລ້ວອ້າຍນີ້? ຫາກໍຕອນເດືອນ 11 ປີກາຍນີ້. ອັນນີ້ໃດ໋. ແມ່ນ. ຍັງຮອດປີໜຶ່ງພໍດີ ແມ່ນບໍ່? 11 ປີກາຍນີ້. ເອີ. ຜ່ານມາແລ້ວຊິປີໜຶ່ງຊັ້ນ. ປີໜຶ່ງ ເນາະ. ທາງອ້າຍຊື່ຈັ່ງໃດ? ກັນຂໍໂທດ ຖາມຊື່ກ່ອນ. ຊື່ແພງມາ. ຊື່ອ້າຍແພງມາ. ໂດຍ. ຈັກປີແລ້ວນະ? ປະມານ 30 ກວ່ານີ້ແຫຼະ. 30 ກວ່າ. ທາງເອື້ອຍເດ້? ອັນນີ້ກໍປະມານ 30. ຊື່ຫຍັງນະ? ຊື່ຊອຍ. ຊື່ຊອຍ. ໂອ້ ເອົາ ຍິນດີທີ່ໄດ້ຮູ້ຈັກເດີ. ໂດຍ. ມາຄັ້ງແລກທາງບ່າວຕູນກໍໄດ້ພີ່ນ້ອງເນາະ ຢູ່ນຳກັນສາມຄົນແມ່ລູກວ່າຊັ້ນ. ດິນດອນຕອນຫຍ້ານີ້ກໍເປັນຂອງອ້າຍເບິດບໍ່? ໂດຍ. ແຕ່ວ່າໄຮ່ນາຕາກ້າກໍມີແຕ່ປູກເອົາເນາະ ປູກ ແມ່ນ ເຂົ້າໄຮ່ເນາະ. ປູກເຂົ້າໄຮ່ແຫຼະແຖວນີ້. ບໍ່? ມັນປູກກໍມີແຕ່ໜ້າເຕັມບ້ານນີ້. ເອີ ຜູ້ມີນະມີ ແຕ່ຫາບໍ່ມີແລ້ວກໍເຮັດໄຮ່. ກຸ້ມກິນຢູ່ບໍ່ອ້າຍ ແຕ່ລະປີກໍໄດ້? ບໍ່ໄດ້ກຸ້ມແລ້ວ. ໄດ້ຈັກສອບ? ໄດ້ປີລະ 10 ສອບ 20 ສອບນີ້ແຫຼະ. ຄັນບໍ່ກຸ້ມພວກກໍພໍຢູ່ພໍກິນແຫຼະ. ຕົກແລ້ງມາຈັ່ງຊີ້ນີ້ ແຕ່ລະປີເຮັດຫຍັງ? ເຮັດຫຍັງກໍມີແຕ່ເຮັດໄຮ່ຊື່ໆ. ເຮັດທາງ ຕຽມທາງໄຮ່ເຮົາໄວ້ປູກເຂົ້າຊື່ນີ້. ໂດຍ. ຢ້ານວ່າໄປຫາຮັບຈ້າງຮັບຫຍັງບໍ່ໄດ້ໄປບໍ່? ບໍ່ໄດ້ໄປ. ໂອ້ ຊິໄປ. ເອີໆໆ. ຄັນອອກ ໂອ້ ເທື່ອກໍໄປຢູ່ປະເທດໄທກໍພໍໄດ້ຢູ່ ບໍ່ໄດ້ໄປ. ເຄີຍລົງຢູ່ບໍ່ປະເທດໄທ? ເຄີຍລົງ. ບໍ່? ເອີ ເຄີຍລົງຢູ່. ເຮັດງານຫຍັງຫັ້ນນະ? ງານ ຕອນຊ່ວງນັ້ນ ຊ່ວງນັ້ນເຮົາໄປກັບເມຍ ກໍມາແຕ່ໄທປີໜຶ່ງ. ຊື້ລົດນີ້. ຢ່າບອກໄດ້ ລົດໄຖນີ້ກໍນ້ຳພັກນ້ຳແຮງ ໄປເຮັດງານຢູ່ໄທມາ ໄດ້ເງິນມາແຕ່ຊື້ນີ້ ແມ່ນບໍ່? ແມ່ນ. ໂອ້ ມາແຕ່ໄທ. ເອີໆ ພໍໄດ້ລົດໄຖນີ້ຄັນໜຶ່ງ. ແມ່ນ. ຄັກແນ່ເດ້ ຊັ້ນຍັງດີແລ້ວ ຍັງໄດ້ລົດໄຖເນາະ ພໍໄດ້ໄຖໄຮ່ໄຖນາ. ມາແຕ່ນັ້ນແລ້ວກໍແຕ່ງເມຍ. ເອີ ໄດ້ຈັກ ເວົ້າຂໍໂທດນຳ ເອົາກັນມາຈັກປີແລ້ວນີ້? ຫາກໍປີດຽວນີ້ແຫຼະ ປີກາຍນີ້ເອົາ. ບໍ່? ຄົບປີແລ້ວບໍ່? ຄົບແລ້ວປີ. ຄົບແລ້ວ. ເອົາປັບແລ້ວກໍເອົາລູກປັບເລີຍບໍ່? ແມ່ນ. ແບບທັນຄວັນເລີຍ. ຄັກຢູ່ເດເນາະ ແບບບໍ່ຕ້ອງລໍນະ ວ່າແລ້ວກໍເນາະ. ແມ່ນ. ກໍເລີຍໄດ້ບັກຫຳນ້ອຍອອກມາ. ແນ່ ແກແມ່ນຄືແມ່ເນາະ ຫຳເນາະ. ໂອ້ຍ ພີ່ນ້ອງເອີຍ ເອີ ຢ່າຊູໄຫ້ ຢ່າຊູໄຫ້ເຮີ້ຍ. ກິນບໍ່ໝີ່? ຊິເອົາໝີ່ມາໃຫ້ ກິນບໍ່? ໃຫ້ໄປທາງມັນກໍກິນ. ມາກໍຕອນຄ່ຳໆ ພີ່ນ້ອງ ບ່າວຕູນເຂົ້າມາກໍພໍດີ ໂອ້ ຈັກຊິໄປແລ້ວຮອດໃສແລ້ວນີ້ ພໍດີເຂົ້າມາຄ່ຳແດ່ ແມ່ນ ກໍໄດ້ວ່າໄດ້ເຂົ້າມາແລ້ວກໍໄດ້ຖືໂອກາດຖ່າຍທຳຕາມເບິ່ງນັ້ນແຫຼະ ພີ່ນ້ອງເອີຍ ມາເຫັນເຮືອນລາວນີ້ ເວລາຝົນຕົກນີ້ມັນບໍ່ປຽກບໍ່? ປຽກແລ້ວ ປຽກແລ້ວ ແບບປີນີ້ເພິ່ນຊິເກາະອອກ ຫ້ອງໜຶ່ງອີກ ແລ້ວກໍຄຸມກັບທາງກາງ. ເບິ່ງແດ່ພີ່ນ້ອງເອີຍ ຊິວ່າໄດ້ນຳນີ້ ພໍໄດ້ອັນນັ້ນ ຜ້າຂັ້ນນີ້ນີ້ ພຸ້ນນະ ເຮັດເອົາເອງບໍ່ ຜ້າກະຈານນີ້? ເຮັດເອົາເອງແຫຼະ. ໂອ້ ບໍ່ໄດ້ຈ້າງເຂົາ. ໄປຕັດໄມ້ແລ້ວມາສານເອົາ. ແມ່ນ. ຄັນໄປເຮັດງານເຮັດສວນບ້ານອື່ນເຮັດນອກບໍ່ ພໍໄດ້ຢູ່. ຄັນບໍ່ໄດ້ໄປ. ແຕ່ວ່າຖ້າສົມມຸດວ່າໄປນີ້ ເມຍຢູ່ກັບໃຜສະບາດ ຖ້າສົມມຸດອ້າຍໄປ? ໄປບໍ່ໄດ້ ໄປກໍໄປນຳກັນຫັ້ນແຫຼະ. ຕ້ອງໄປນຳກັນ. ໂດຍ. ໄປຜູ້ດຽວກໍບໍ່ໄດ້ແລ້ວ ສົງສານລູກ ໃຜຊິລ້ຽງລູກ ໃຜເບິ່ງລູກ. ໄກຢູ່ ຄັນວ່າໄປນຳກັນ ຢ້ານວ່າໄປ ຕອນໄປຫັ້ນກໍຍັງບໍ່ໄດ້ລູກ ນີ້ກໍໄດ້ຢູ່ບ້ານນີ້. ໂອ້ ໄດ້ຢູ່ພຸ້ນກໍເສຍແຫຼະ. ບໍ່? ເສຍຜູ້ໜຶ່ງ. ແລ້ວກໍມາ ຄົນທີສອງບໍ່ນີ້ນະ? ຄົນທີສອງ. ເອົາ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ ໄດ້ຫຍັງຈະກິນເຂົ້າແລງມື້ນີ້ອ້າຍ? ບໍ່ມີລະ ຈ້ຳແຈ່ວແຫຼະ ຈ້ຳແຈ່ວ ເອີຍ ເນາະ ບໍ່ມີແນວກິນ. ຢ້ານວ່າໄປຫາກ້ານປູກ້ານປາຍາມກາງຄ່ຳກາງຄືນ. ບໍ່ໄດ້ໄປແລ້ວ ໜາວເດ້. ບໍ່? ບໍ່ໄດ້. ມັນເຢັນວ່າຕິ? ຍັງເຢັນໃນນ້ຳນີ້ ຊິມຸດນ້ຳກໍບໍ່ໄດ້ແລ້ວ ຍັງເຢັນ. ບໍ່ ບໍ່ມຸດແລ້ວ ເຮົາແບບໄປສ່ອງຍາມຄືນ ແບບຍິງເອົາບໍ່ໄດ້ບໍ່? ໄດ້ຄືກັນ ຄັນໄປ ມີຄືກັນເນາະ. ໂດຍ. ໄຄຢູ່ຊັ້ນພີ່ນ້ອງ ມັນໜາວເດ້ເນາະ ຊ່ວງນັ້ນເນາະ. ໜາວແລ້ວ. ເອົາ ດຽວມີມາໃຫ້ບັກຫຼ້ານ້ອຍເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ຢ້ຽມຢາມຖາມຂ່າວພີ່ນ້ອງ. ເຕັ້ນໄປ. ເອົ້າ. ແມ່ ດັງອະກະຕຸກະໄດ້ ຊ່ວຍເຫຼືອ. ເປັນຫຍັງເດ້ບາດນີ້ເນາະ. ຊ່ວຍເຫຼືອໄປແນ່ ເຕັ້ນໄປກໍໄດ້ບໍ່ເຕືອນດອກໄປ. ເອົາແບບຕົງຂ້າມຮົ້ວໂລດເດ້ພີ່ນ້ອງເອີຍ ບໍ່ຕົ້ນກໍບໍ່ໄດ້ເຂົ້ານຳດອກ. ເປັນຫຍັງບໍ່? ເນາະ ເອົາ ກໍມີແຕ່ວ່ານີ້ເດີ ເຮົາຊິເອົາໝີ່ພໍໄດ້ແບ່ງກັນ ພໍໄດ້ຕົ້ມເດີ. ໂດຍ. ຄົນລະສາມສີ່ຫໍ່ນີ້ແຫຼະ ທັງເອື້ອຍນຳແດ່ ໂດຍ ພໍໄດ້ກິນເດີ. ເຈົ້າຢູ່ຈັກຄົນນະ? ຫ້າຄົນ. ຫ້າຄົນ. ລູກຈັກຄົນ? ລູກສາມ. ລູກສາມ. ມີຄອບມີຄົວເບິດແລ້ວ. ໃຫຍ່ເບິດແລ້ວເນາະ. ໃຫຍ່ແລ້ວ. ເອົາຊັ້ນເນາະ ເອົາເພີ່ມອີກເນາະ. ເອົາ ອັນນີ້ກໍພໍໄດ້ ອັນນີ້ທາງອັນນີ້ເດີ ເອົາແບ່ງໆກັນເດີ. ໂອເຄ ບັກຫຼ້າເພິ່ນກໍໃຫ້ຊ້ຳເນາະ. ໄວ້ຂອບໃຈເດີ. ແລ້ວກໍພໍ ດີອົກດີໃຈແທ້ໆ ຢາກໄດ້ຫັ້ນເນາະ. ວ່າຂະໜົມ. ວ່າຂະໜົມ. ເຮົາກໍບໍ່ໄດ້ຊື້ມາຊ້ຳ ຊື້ມາແຕ່ໝີ່. ໂອ້ຍ ຢູ່ບ້ານນອກຄອກຂະເໝນ. ບ້ານນອກຄອກຂະເໝນ. ກໍບ້ານນອກຄອກຂະເໝນແຫຼະ ເຮືອນຢູ່ແຖວດົງແຖວປ່າ. ບໍ່? ມີໄຟຟ້າຢູ່ບໍ່? ຢູ່ໃນໝູ່ບ້ານມີຢູ່ບໍ່? ນີ້ກໍເຮືອນຫຼານ ຈົນເຊເມືອເຈົ້າເຮືອນ. ຫຼັງນັ້ນໃດ ເພິ່ນຢູ່ກັບໃຜເອື້ອຍ? ກັບຜົວເມຍ ກໍມັນບໍ່ມີຫຍັງ ລົດໄຖກໍບໍ່ມີ ລົດຈັກກໍບໍ່ມີ. ບໍ່? ຄວາມທຸກ. ຕາຍ ພົວແລ້ວນີ້ເນາະ ໄຮ່ນາຕາກ້າກໍບໍ່ມີ. ບໍ່. ເຮັດໄຮ່ຄືເຮົາເຮັດ. ເຮັດໄຮ່. ທາງໄຮ່ທາງສວນຢູ່ໃນນີ້ ພໍໄດ້ອັນປູກເຂົ້າປູກນ້ຳ. ສ່ວນຫຼາຍກໍມີແຕ່ປູກໄຮ່ເນາະ ທາງນີ້ເນາະ ປູກເຂົ້າໄຮ່ເນາະ. ແຕ່ວ່າໜ້ອຍເນາະ ສ່ວນໜ້ອຍທີ່ວ່າເປັນໄຮ່ເປັນນາເນາະ. ໄຮ່ນາຕາກ້າກໍແລ້ວ ບໍ່ມີກິນ ດອນຕັນຫຍ້າກໍບໍ່ມີເງິນດົດ. ໂຕນີ້ແຫຼະສຳຄັນເນາະ. ມີແຕ່ໃຊ້ເຫື່ອໃຊ້ແຮງຖາງເອົາ. ໃຊ້ເຫື່ອໃຊ້ແຮງກໍປູກມັນປູກກ້ອຍ ກໍພໍໄດ້ຊື້ປາແດກແປ້ງນົວ. ບໍ່ໄດ້ ໄດ້ຊາວລ້ານກໍຊິດົດນາ. ໄດ້ຈັກລ້ານນັ້ນ ປູກມັນປູກຫຍັງແຕ່ລະປີນັ້ນ? ໂອ້ຍ ຊື້ປາແດກແປ້ງນົວແດ່ 10 20 ນີ້ແຫຼະ. 10 20 ນີ້ແຫຼະ. 10 20 ລ້ານນີ້ບໍ່? ບໍ່ແລ້ວ. ເອົ້າ ຕໍ່ປີໜຶ່ງ. ແຕ່ວ່າ 10 20 ລ້ານກໍຫັງແລ້ວ. ຢ້ານວ່າເນາະ ເອົາວ່າແລ້ວກັນມັນ ລ້ານນີ້ແຫຼະ ຊື້ປາແດກແປ້ງນົວກໍໝົດ ຊ່ອຍໝູ່ ຊ່ອຍດອງ ຊ່ອຍງານເຂົາ. ກໍປົກກະຕິແຫຼະເນາະ ຊ່ວງມັນຕົກແລ້ງມັນກໍບໍ່ຈັກບຸນບໍ່ຈັກລອງແຫຼະ. ແນວມັນແຫຼະໂຕນີ້ ຍາມແລ້ງນີ້ ໄດ້ໄໝ. ລະອ່ອນໃໝ່. ຫຼານບໍ່ ນັ້ນບໍ່ຫຼານນະ? ລູກ ລູກສາວ. ຫັ້ນເດ້ ສາວນັ້ນນະ ຊິໄປໃສ? ບໍ່ໄດ້ໄປເຮັດງານ ເຮັດວຽກເຮັດງານບໍ່? ໂອ້ ເຮັດວຽກເຮັດງານໄດ້ເລີຍອ້າຍເອີຍ. ຢ້ານວ່າ ບໍ່ໄດ້ ປະແມ່ບໍ່ໄດ້ຢູ່. ຈັກປີແລ້ວນັ້ນ ລູກສາວນະ? ໄດ້ແລ້ວ 10 ປີ 11 ປີ ປະມານນີ້ແຫຼະ. ຍັງເຫຼືອຜູ້ນັ້ນບໍ່ ຍັງບໍ່ໄດ້ຜົວ? ຍັງບໍ່ໄດ້ນະ ລູກກົກກະ ລູກກົກ ລູກກົກກະຍັງບໍ່ໄດ້ລູກໄດ້ຜົວຢູ່. 14 ປີ ຕາຍ. ເພິ່ນຍັງນ້ອຍຢູ່ຊັ້ນເນາະ. ເພິ່ນບໍ່ເຂົ້າໃຈກະນີ້ວ່າ ແບບວ່າ ອ້າຍຖາມວ່າເພິ່ນນີ້ໄດ້ຜົວແລ້ວບໍ່ຫັ້ນນະ. ໂອ້ ເຈົ້າຟັງເຮົາອອກຢູ່ບໍ່? ຟັງແລ້ວ ລູກຫັ້ນໄດ້ຜົວແລ້ວບໍ່ ຍັງ. ເຂົ້າໃຈຢູ່ແລ້ວ. ໂດຍ ໃຊ້ເອີ້ນມາເອົານະແມ່ ຊັ້ນລູກສາວນັ້ນນະ. ແລ້ວກັນບາດນີ້ ຢາກອາຍຊ້ຳ ອາຍບໍ່ໄດ້ກິນເລີຍວ່ານີ້ນີ້. ເດີ ເດີ ປານນັ້ນເດກະສະໄລຕຶກຕັກ ໜຶ່ງໂທລະສັບເດ້ ແລ້ວກອດເສົາຖຽງຢູ່ພຸ້ນ ເສົາເຮືອນຢູ່ພຸ້ນນະ. ໂອ້ ເບິ່ງພີ່ນ້ອງລູກສາວກໍໄດ້ ລະອາຍເດີ ອາຍເອີຍ ໄປນີ້ໃສ ບ້ານນີ້ກໍບໍ່ທົ່ວ ໄປຊື້ຢາ ເບິ່ງຄັບ ເບິ່ງແຄດອັນນີ້ ເຂົາລົງຢູທູບ ມັນບໍ່ໄດ້ອາຍເດ້. ຢູ່ບ້ານນັ້ນ ແຖວບົວລະພອກ ບົວລະພາ ຄົນຊົ່ວ ນັ້ນ ໄດ້ຮຽນຢູ່ບໍ່ ລູກສາວນີ້ກໍໄດ້? ຮຽນກໍຮຽນໄປນີ້ ມັນໜອງມະແໜງກັນ. ບ້ານນາວານີ້ ອີຫຼ້າຮຽນຢູ່ໃສນາງ? ຮຽນຢູ່ ປໍໃດເຈົ້າ? ປໍ 1. ຮະ? ເປັນໄຂ້ ບໍ່ກ້າເວົ້າກ້າວ່າບາດນີ້ ເກິກເລີຍນະ ແຖວບ້ານເຮົາ ເນາະ. ຍິ່ງອັນຢູ່ຫ່າງໄກຕົວເມືອງ ພັດແຮງອັນນັ້ນແດ່ໜ້ອຍເນາະ. ໂດຍ ພັດຢາກຢ້ານ ຄືວ່າຫັ້ນແຫຼະ ແລ້ວກໍບໍ່ຄ່ອຍອັນນັ້ນແດ່. ເພິ່ນຮຽນຢູ່ໃສສາ? ໂຮງຮຽນຢູ່ໃນໝູ່ບ້ານ ນີ້ເດ້ ໂຮງຮຽນບ້ານເດີນ ນີ້ ໂຮງຮຽນບ້ານເດີນຫັ້ນເດ້ ບ້ານເລົາຫັ້ນເດ້ ທີ່ໄປນີ້ນີ້ແມ່ນຢູ່ໃນນີ້ເນາະ. ໂດຍ ຢູ່ນີ້ແຫຼະ. ຮຽນຢູ່ຫັ້ນ ເຫັນເຂົາກຳລັງເຂົາເຮັດໂຮງຮຽນໃຫຍ່. ໂດຍ ເອົາຊັ້ນ ມີແຕ່ວ່າດຽວເຮົາຊິພຸ້ນລະ ຫາທາງອອກແລ້ວ ບາດນີ້ມັນຄ່ຳແລ້ວ ໄວ້ມື້ໜ້າພຸ້ນແຫຼະ ຊິມາຢ້ຽມຢາມຖາມຂ່າວອີກເດີ. ໂດຍ ອັນນັ້ນກໍໄວ້ກ່ອນນະ ຫຼານເຈົ້າບໍ່? ຢູ່ນຳກັນສອງຄົນວ່າຕິ. ຫຼານໄຟຟ້າກໍບໍ່ມີ. ໂອ້ ລູກໝົດຫົກຄົນພຸ້ນແຫຼະເຂົາ ທັງລູກທັງເມຍ. ໂຕ ຄົບໄປເລີຍ ເຮັດໄຮ່ເຮັດສວນ ລູກກໍສີ່ຄົນ. ພໍ່ກັບແມ່ກໍສອງຄົນເລີຍ ເປັນຫົກເລີຍ ເນາະ. ມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍໂຕອອກກ່ອນ ດຽວມັນ ທາງໄຮ່ທາງສວນ. ໂອ້ຍເນາະ. ໄປໆ ຊັ້ນ ດຽວຊິຄ່ຳຊິມືດເນາະ ຢູ່ດີມີແຮງແດ່ເດີ. ໂດຍ ສະບາຍດີ. ໄປໃສໃຫ້ໂຊກໃຫ້ໝານ ສາທຸ ຄືກັນນັ້ນແຫຼະເນາະ. ໄປ ພີ່ນ້ອງ ທາງບ່າວຕູນກໍຊິໄດ້ຂໍໂຕເດີນທາງກ່ອນ ບາດນີ້ພຸ້ນແຫຼະ ຊິມຸ່ງໜ້າເຂົ້າໄປໃນອີກ ບໍ່ຮູ້ວ່າຊິຮອດຈັກໂມງແລ້ວ ຮອດພຸ້ນກໍໄດ້ເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວເນາະ ສຳບາຍດີເດີ.